ທ້ອງນ້ອຍນີ້ ເພິ່ນຜູ້ນັ້ນນະ ເບີດຈຳກັນຄວາຍ ຢາກຊົນຄວາຍພຸ້ນແຫຼ້ວ ທະເລີທະເລີຢູ່ແລ້ວແມ່ນບໍ່ແຫຼະ. ຂອງມັນຂຶ້ນແລ້ວ ບໍ່ດີບໍ່ງາມບໍ່. ຂ້ອຍມີເບິດໝໍຢາໄດ໋ຂ້ອຍໄດ໋. ເວົ້າຂໍອະນຸຍາດນຳ ຈະຫາຍ ປົວຄົນກໍຫຼາຍໆ ຫຼາຍຮ້ອຍຄົນໄດ໋ຂ້ອຍປົວນີ້. ຜີເຮັດບໍ່ ຜີປອບຜີກະ ເຂົ້າຄູ່ເຂົ້າຄົນບໍ່ ໄປລາງເທື່ອຄັນຂ້ອຍຂຶ້ນໄປຄອບຂອງຮັກສາຂ້ອຍ ຜີປອບ ຜີໄຮ່ຜີນານີ້ ຜີຮົ້ວຜີສວນນີ້ ມາໂລດ. ຄັນມັນບໍ່ໜີນະ ມັນໄຫ້ ຄັນຂ້ອຍໄປຂຽນຄາຖານໃສ່ໃນຫັ້ນນີ້ນະ. ຮາກໄມ້ໂຕນີ້ນັ້ນ ມັນມີຢູ່ແລ້ວ ມີເນາະ ມີ. ໂອ້. ບອງໃສ່ນ້ຳເຜິ້ງ ເຈົ້າກິນນັ້ນ ຜາ M150 ນີ້ ກິນປະມານຫວ່າງ 20 ນາທີ ຫົວໃຈເຈົ້າຕອດມຸບໆໆ. ເວົ້າຂໍອະນຸຍາດນຳ ແມ່ຍິງຈ້ອນແຂ້ງຂຶ້ນໄປ ເຫັນບີແຂ້ງມັນນີ້ ໃຈເຈົ້າຈະຂາດ. ປານນັ້ນຜູ້ໃດຈະຫາຍ ບໍ່ແມ່ນເວົ້ານ້ອຍໆໃດ໋ ອັນນີ້ໃດ໋. ພຸ້ນ ບໍ່ແມ່ນໃກ້ເດ້ ສະຫະລັດເພິ່ນມາເອົາເນາະ ມາເອົາແລ້ວ ບາດນີ້ຜູ້ອັນທີ່ວ່າສົ່ງຂ່າວມາໃຫ້ຂ້ອຍນະ ຜູ້ໄປນຳມານຳນັ້ນ ລາວບັດຢູ່ໃນ ກາບສະບາຍດີ ຫຼືວ່າສະຫວັດດີ FC ໝົດສູ່ໝ່ອງສູ່ບ່ອນເດີ. ບໍ່ວ່າໃນ ແລະ ຕ່າງປະເທດ ກໍຍິນດີເຂົ້າສູ່ຊ່ອງບ່າວນ້ອມພາມ່ວນອີກແລ້ວພີ່ນ້ອງ. ມື້ນີ້ກໍຈະໄປຢ້ຽມຕູ້ກອນຄືເກົ່າຄືເດີມພີ່ນ້ອງ. ໄດ້ຍິນຂ່າວເມຍໜີປະອີກແລ້ວພີ່ນ້ອງ ບໍ່ຮູ້ສາເຫດວ່າເປັນຈັ່ງໃດ. ຕູ້ກອນເມຍແຕ່ລະຄົນນີ້ ໂອ້ຍ ບໍ່ມີໃຜຢູ່ນຳໄດ້ພີ່ນ້ອງ ບໍ່ເກີນ 5-6 ເດືອນກໍໄປ 5-6 ເດືອນກໍໄປ. 14 ເມຍພີ່ນ້ອງ ຄົນທີ 14 ກໍບໍ່ຢູ່ອີກແລ້ວ. ໄດ້ຍິນຂ່າວວ່າຊິໄປຫາເມຍ ຂຶ້ນໄປຫາເມຍແຖວເມືອງນອງພີ່ນ້ອງ. ໂອ້ຍ ວ່າເປັນຈັ່ງໃດລູກກອນເອີຍ ເປັນຫຍັງເມຍແຕ່ລະຄົນຢູ່ບໍ່ໄດ້ ຫຼືວ່າລາວບໍ່ມີງານບ້ານ ຫຼືວ່າຈັດໜັກເກີນວ່າແປດເທື່ອເກົ້າເທື່ອ ເຮົາກໍບໍ່ເຂົ້າໃຈພີ່ນ້ອງ. ເຮົາຕ້ອງໄປຖາມຂ່າວຕາມຂ່າວວ່າເປັນຈັ່ງໃດຕູ້ກອນ ເມຍຈຶ່ງບໍ່ຢູ່ນຳພີ່ນ້ອງ. ໂອ້ຍ ສຸດຍອດລຸງກອນພີ່ນ້ອງ. ໄປ ຈັ່ງໃດເຮົາກໍໄປຖາມຂ່າວຕາມຂ່າວວ່າຕູ້ກອນເປັນຈັ່ງໃດ ເມຍແຕ່ລະຄົນບໍ່ຢູ່ນຳ ເພາະສາເຫດອີ່ຫຍັງ ໄປເລີຍ. ເມຍນະ ວ່າຊິເມຍເກືອບຕາຍ. ບາດນີ້ແຫຼະ ໃຫ້ເຈົ້າຈື່ແມ່ນເດີ ຈື່ແນວໃດ? ເຈົ້າຊິຟ້າວກິນພຸ້ນ 8-9 ໂມງ ຫຼື 10 ໂມງພຸ້ນຈັ່ງກິນ ເຫັນວ່າກິນກໍດີ. ຈັກໜ້ອຍມັນເປັນມະລຳມະລອຍໄດ໋ເມຍວ່າຊັ້ນນະ. ໂຍ ຂ້ອຍກໍບໍ່ຈັກວ່າເຂົາຊິມາຫາເຮີ້ຍວ່າ ຄັນຮູ້ຈັກເຂົາຊິມາຫາ ຂ້ອຍກໍບໍ່ກິນຊ້ຳແລ້ວວ່າ. ຄັນກິນໂຕນັ້ນແລ້ວ ອຳມະຊາດມັນຢູ່ບໍ່ໄດ້ໂລດ. ໂອ້ ຈົນຢາກຕາຍ. ຈັ່ງວ່າທ່ຽວຍ່ຽວ ມັນທ່ຽວຍ່ຽວ ທ່ຽວໄປຍອກເພິ່ນນັ້ນອອກ ບໍ່ມີແຮງ. ຂ້ອຍເວົ້າ ຂໍອະນຸຍາດນຳເດີ ຕາຍເດີ ຂໍອະນຸຍາດນຳ ເວົ້ານີ້ ບໍ່ມີແຮງ ຄັນມັນອອກແລ້ວ ຂ້ອຍວ່າຈັ່ງນັ້ນ ບໍ່ໄດ້. ໂອ້ ມື້ນີ້ມາພົບໜ້າພໍ້ຕາກັນສອງຄົນເລີຍເນາະ. ອັນນີ້ກໍຜູ້ໃດ ມາຈາກກຸດແຂ້ຜູ້ໃດ. ໂອ້ ອັນນີ້ມາຈາກ ຂ້ອຍກໍຍ້ອນຫຍັງເນາະ ດຳດິນມາຮອດລອດຟ້າມາເຖິງມື້ເຊົ້ານີ້ແຫຼະ. ໂອ້ ກໍຍ້ອນຫຍັງ ມານີ້ເປັນຫຍັງ ມີກິດທຸລະທີ່ຈຳເປັນບໍ່ ກໍບໍ່ແມ່ນ. ເພາະວ່າຢາກມານີ້ແຫຼະ ຄືຈະຫາຍນີ້ແຫຼະ ຢາກມາຖາມຜູ້ນີ້ກໍແມ່ນ. ໄດ້ຍິນຂ່າວວ່າຜູ້ນີ້ຢູ່ຜູ້ດຽວ. ລາວເປັນຫຍັງລາວຈັ່ງຢູ່ຜູ້ດຽວ? ລູກລາວຢູ່ໃສ ເມຍລາວຢູ່ໃສ ຊີ້ນະ ຢາກມາຖາມເບິ່ງລາວນີ້ນະ. ຄັນວ່າແບບ ຄັນວ່າຢູ່ຜູ້ດຽວຢູ່ໄດ້ບໍ່? ຂ້ອຍກໍຢູ່ຜູ້ດຽວແລ້ວ ຂ້ອຍຈັ່ງຫົນຮ້ອນຢູ່ທີ່ນີ້ນັ້ນ ສ່ຳກັນກັບຄວາຍຊິໄດ້ລູກໄດ້ຂ້ອຍນີ້ ອັນມັນຫົນນັ້ນ ຮ້ອນຢູ່ທີ່ນີ້ນັ້ນ. ຂ້ອຍຢູ່ຜູ້ດຽວແລ້ວ ຈັ່ງວ່າຢາກມາ ຄົນກໍໃຈຮ້ອນແດ່ເນາະ. ເອົາແລ້ວ ໃຈຮ້ອນໄດ໋. ຂ້ອຍຟັງກະແສເຈົ້າວ່າ ບໍ່ແມ່ນວ່າ ໄປຂາດຜູ້ຍິງລາວ ມັນຂາດຜູ້ຍິງບໍ່ໄດ້ ຂາດບໍ່ໄດ້ລາວ ວ່າຈັ່ງຊີ້ນະ. ແຕ່ວ່າມາຖາມເຈົ້ານັ້ນ ເລື່ອງວ່າຂາດອັນສາຍພົວພັນກັບລູກກັບເມຍນີ້ ຈັກປີແລ້ວເຈົ້າ? ອັນໃດ? ເຈົ້ານະ ແຕ່ປີກາຍ ປີກາຍເດືອນຫຍັງ? ເດືອນ ໃດ? ແຕ່ປີກາຍເດືອນ 5. ໂອ້ ມັນກໍຊິຮອດຂວບແລ້ວນີ້ເນາະ. ດຽວນີ້ກໍເດືອນ 4 ແລ້ວ ມັນຊິເບິດແລ້ວເດືອນ 4 ນີ້ກໍດີ. ເຖິງຂວບແລ້ວ ຍັງຢູ່ເດືອນໜຶ່ງ ເດືອນດຽວ. ແມ່ນແຫຼະ ບໍ່ໄດ້ເດືອນແລ້ວ ຍັງ 10 ປາຍມື້ ເດືອນ 5 ເນາະ. ມັນກໍຮອດແລ້ວ. ຂ້ອຍນີ້ເມຍຂ້ອຍເມືອນີ້ ເມືອວັນ ອັນວັນສຸກກ່ອນນັ້ນ ຂ້ອຍຫາແລ້ວໄດ໋ບາດນີ້ໄດ໋. ແຕ່ລະເມຍຫັ້ນ ບໍ່ແມ່ນຂ້ອຍເວົ້ານະ ບໍ່ຮອດເດືອນຈັກຄົນ ກໍເອົາໂລດເມຍນີ້. ເປັນຫຍັງເຈົ້າຮ້ອນມຸກຕົກ ອັນຮ້ອນມຸກຮ້ອນໃຈແທ້ນຳລູກນຳເມຍ ຈັ່ງວ່າຢາກໄດ້ເມຍມາໄວ ປະໄວ ເອົາໄວ. ມັນບໍ່ແມ່ນຈັ່ງຊັ້ນ ຂ້ອຍກໍຢູ່ຜູ້ດຽວ. ລູກກໍມີຢູ່ 36 ຄົນ ລູກຂ້ອຍ. ໂອ້ ມັນບໍ່ແມ່ນລູກຜູ້ດຽວໃດ໋ ລູກເມຍນັ້ນແດ່ ລູກເມຍແດ່ ແລ້ວມາປະສົມນັບໃຈ ສ່ກັນແລ້ວ ພໍດີ 36 ເມຍນະ 14 ຜູ້ທີ 14 ເມື່ອວັນສຸກນີ້ ແລະເມຍເມືອແຫຼະເນາະ ກໍບໍ່ວ່າດອກ ອັນນັ້ນກໍ ຄັນວ່າຊິໃຫ້ມີຜູ້ມາເຮັດໝໍ້ແກງແລງງ່າຍກໍບໍ່ມີແມ່ນບໍ່? ຂ້ອຍກໍບັດມີເບິດ ງົວຂ້ອຍກໍມີ ຄວາຍຂ້ອຍກໍມີ ເປັດໝູໝາເປັດໄກ່ຂ້ອຍມີເບິດ ເລົ້າເຂົ້າຫຼັງເຮືອນ ເຮືອນຂ້ອຍກໍສອງຫຼັງ ເຮືອນເວລາກໍຫຼັງໜຶ່ງ ບໍ່ມີຄົນຢູ່ເນາະ ເຮືອນອັນນັ້ນກໍຫຼັງໜຶ່ງ ເຮືອນສູງນີ້ໄດ໋ ຂ້ອຍຈັ່ງວ່າ ແລ້ວຍັງຍິນຂ່າວເຈົ້າວ່າຢູ່ຄົນດຽວ ເອົາໄປເບິ່ງເຖົ້ານັ້ນກ່ອນວ່າ ລາວຢູ່ແນວໃດກິນແນວໃດ ຂ້ອຍລະມານີ້ ຄັນວ່າເຈົ້າອັນຢາກເມືອຢູ່ນຳຂ້ອຍກໍໄດ້ ຂ້ອຍລ້ຽງໄດ້ເດ້ ໂອ້ ເຂົ້າຂ້ອຍປີໜຶ່ງ 370 ສອບ ຮອດເດືອນ 5 ເດືອນ 6 ນີ້ຂ້ອຍຂາຍອອກແລ້ວ ເອົາມ້ຽນແຕ່ພໍກິນ ຮອດເດືອນ 12 ເລີຍ ໂອເຄ ເອົາເຂົ້າໃໝ່ຕໍ່ເນາະ ເອົາເຂົ້າໃໝ່ຕໍ່ ປີກາຍນີ້ກໍແປວ່າ ຮອດນັ້ນ ຮອດເດືອນ 6 ປີກາຍນີ້ ຂ້ອຍກໍຂາຍໂລດ ຂາຍໃຫ້ເຂົາ ຊຸມໂຮງສີເຂົາມາເອົາ ປີນີ້ກໍແຮງແຈ້ງແລ້ວ ເມຍເມືອປະແລ້ວນີ້ ຂ້ອຍກໍຢູ່ຜູ້ດຽວນີ້ ໝາຖ້ວຍອັນນີ້ ກິນເທິງເຊົ້າເທິງແລງບໍ່ເບິດ ໂອ້ ກໍຈະໄດ້ເລີຍ ບໍ່ໄດ້ເວົ້ານັ້ນໃດ ແຕ່ວ່າຄັນວ່າເຈົ້າພໍໃຈ ພໍມຸກພໍໃຈໄປຢູ່ນຳຂ້ອຍກໍໄປ ໂອ້ ຂ້ອຍຊິລ້ຽງ ຂ້ອຍຊິເບິ່ງ ໂອ້ ເບິ່ງງົວເບິ່ງຄວາຍຂ້ອຍ ເອົາເບິ່ງເດີ ຕູ້ເອີຍ ອັນສະຫາຍເອີຍ ຂ້ອຍຊິໄປຫັ້ນໄປນີ້ ເຈົ້າເບິ່ງ ເຈົ້າ ເຂົ້າກິນນຳຂ້ອຍ ຫາກແຕ່ວ່າຂ້ອຍບໍ່ໄດ້ມີເງິນເດືອນໃດ ກິນແຕ່ເຂົ້າ ຄັນວ່າເປັນບຸນເປັນທານ ໂອ້ຍ ບຸນບ້ານນັ້ນແລ້ວ ຂ້ອຍຢາກໄປວ່າຊັ້ນ ກາງຄ່ຳຄືນ ຂ້ອຍເອົາໃຫ້ເຈົ້າ ເງິນພໍໄດ້ໄປບຸນນະນະ ເຈົ້າ ເຈົ້າ 3-4 ແສນເອົາໃຫ້ ພໍໄດ້ໄປຫຼິ້ນນຳໝູ່ ກິນເຫຼົ້າກິນເບຍເນາະ ເຈົ້າ ພໍໄດ້ໄປຫາສາວຕະກຽງນ້ອຍ ພໍໄດ້ໄປຫາອັນ ໂຍມ ມັນກໍຫຼາຍແນວເນາະ ຕະກຽງໃຫຍ່ກັບນັ້ນແຫຼະ ມີຜູ້ອັນຕ້ອງການກັນດັນຂອງມັນພ້ອມອີກ ໂອ້ ນ້ຳລາຍພຽງແມ່ນບໍ່ແຫຼະ ເຖົ້າຊ່ຳນີ້ຍັງ ເຖົ້າຊ່ຳນີ້ຍັງເຮັດໄດ້ຢູ່ໃດ ມັນບໍ່ແມ່ນຂ້ອຍຕາດເນາະ ນີ້ນະ ຂ້ອຍຈັ່ງວ່າ ຜູ້ໃດໂທມາ ວ່າຂ້ອຍຄືຂ້ອຍຄືກັນ ຢາກໄດ້ຢູ່ ມັນຫາກບໍ່ມີຜູ້ເອົາ ບໍ່ໄດ້ໄປຫາເຂົາໃຫ້ ເຮັດບໍ່ໄດ້ ເອົ້າ ວ່າທຸກ ອາໂລ ຮະ ມາອີ່ຫຼີແລ້ວ ບໍ່ໄດ້ເວົ້າຫຼິ້ນໃດ ໄປ ມາອີ່ຫຼີແຫຼະ ຂ້ອຍຊິໄປຮອດເຈົ້າມື້ອື່ນ ຮອດປັບ ໂອ້ ຮະ ໂອ້ຍ ອັນນັ້ນແຫຼະເຮົາ ອັນພວກອັນນີ້ລະ ມາລົງຄລິບນີ້ວ່າ ອັນໂທໃສ່ ບັດໂທແລ້ວເຈົ້າຈັ່ງວ່າຈື່ສຽງປາກ ກໍວ່າຈານກ້ອນບໍ່ ວ່າຊັ້ນນີ້ ໂອ້ ມັນກໍບໍ່ພາດໂລດເລີຍ ເລື່ອງຈານກ້ອນນີ້ ດຽວນີ້ນັ້ນຢູ່ບໍ່ໄດ້ແລ້ວ ຈະຫາຍເອີຍ ດຽວນີ້ນັ້ນ ເມຍເມືອປະແລ້ວ ມີແຕ່ຊິໄປຫາໂລດບັດນີ້ ເມຍເມືອປະ 2-3 ມື້ ຫາກໍໄດ້ 10 ມື້ນະ ເມຍເມືອນີ້ ເຮົາບໍ່ໃຫ້ຄວາມເດືອນສີ່ ເຮົາບໍ່ໃຫ້ຫາໃຫ້ເຮົາແທ້ໆ ໃຜກໍດີ ຂໍເລີຍ ແຕ່ງເລີຍ ວັນໆ ໄດ້ເລີຍ ເຮົາຈັ່ງວ່າຊິຂຶ້ນໄປຫາຈະຫາຍມື້ອື່ນນີ້ນັ້ນ ໂອ້ຍ ດີແລ້ວຊັ້ນ ເຮົາໄດ້ວ່າຜູ້ໃດຊັ້ນດອກ ຄົນໃຈຮ້ອນນອນຫົວຄ່ຳ ຮະ ຮູ້ຈັກແລ້ວ ຮູ້ຈັກແລ້ວ ເຮົາຂຶ້ນໄປມື້ອື່ນນີ້ ບໍ່ແມ່ນຊິໄປແຕ່ເລື່ອງຜູ້ສາວ ມັນມີປະສານງານຫຼາຍເດີ ຈະຫາຍເດີ ຄືເຮົາແຕ່ເກົ່າຫັ້ນແຫຼະ ເລື່ອງນັ້ນເລື່ອງນີ້ຫັ້ນນາ ຈັ່ງຊັ້ນດອກ ເຮົາຕ້ອງລົມກັນມື້ອື່ນນີ້ນະ ບໍ່ ເຮີ້ຍ ຄັນບໍ່ໄດ້ ຍິນບໍ່ເອີຍ ຄັນບໍ່ໄດ້ສັດປ່ານະ ຫາໄກ່ແມ່ນໂລດມື້ອື່ນນີ້ນະ ມີລະເອົາໂລດ ມື້ແລງມື້ອື່ນນີ້ຕົ້ມກັນໂລດ ເອົາເບຍເອົາຫຍັງມາຈັກລັງຈັກໃດມາກິນຫຼິ້ນກັນ ເອົາຜູ້ສາວ ເອົາຜູ້ສາວມາກິນພ້ອມ ມື້ອື່ນນີ້ນະ ກູຊິເອົາເບິດຄືນມື້ອື່ນນີ້ນັ້ນ ກັບໃນເຮືອນຫັ້ນເດີ ຈະຫາຍເດີ ບໍ່ໄດ້ນອນແລ້ວເດີ ມື້ອື່ນນີ້ນັ້ນ ວ້າ ຖືກໃຈແລ້ວ ຈະຫາຍເອີຍ ເຮົາກໍດຽວວ່າຊິໄປພັກບ່ອນອື່ນ ປາດໂທ້ ຄົນເຮົາເອງ ເອົາຄົນເຮົາເອງແລ້ວ ຮະ ຂ້ອຍ ເຈົ້າຈັ່ງວ່າ ຂ້ອຍນະບໍ່ຈື່ສຽງປາກເຈົ້າ ເຈົ້າຈື່ຂ້ອຍວ່າຈານກ້ອນບໍ່ຊັ້ນ ໂອ້ຍ ລຽບຮ້ອຍ ເຈົ້າກ່ອນຕິ ພໍ່ຄຳ ພໍ່ຄຳກ້ອນແຫຼະອັນນີ້ນະ ມັນລົງຄລິບພໍ່ຄຳກ້ອນແຫຼະນີ້ນັ້ນ ເບິດຮອດອາເມລິກາພຸ້ນ ຮູ້ຈັກກັນພໍ່ຄຳກ້ອນນີ້ນັ້ນ ບໍ່ແມ່ນແຕ່ວ່າໃນລາວນີ້ ກັບເຈົ້າແຫຼະມາກິນປາຂ້ອຍຊຸດນັ້ນນະກໍດີ ໃຜມາກ້ອຍກິນນັ້ນ ຍັງຢູ່ໃດເຮີ້ຍ ຈະຫາຍ. ປາຍັງຢູ່ໃດ ຄັນວ່າຂຶ້ນໄປນີ້ນັ້ນ ຄັນວ່າອັນນັ້ນກັນລົງມາພ້ອມກັນກໍມາກິນປາ. ມາໂລດ ມາໂລດ ໂອ້ຍ ເຮົາ ມາ ມານຳພ້ອມກັນກັບເຮົານີ້. ບໍ່ຍາກດອກ. ລົງມາກໍໄດ້ແລ້ວ ລົດກໍມີ. ບໍ່ໄດ້ຍາກ ບໍ່ໄດ້ຍາກ ເນາະ. ຄັນລະລົງມາ ຂອບໃຈຫຼາຍໆ ສະຫາຍ. ໂອ້ ເປັນສະຫາຍ ສະຫາຍເກົ່າແມ່ນບໍ່ນີ້ນະ? ເອົາແລ້ວ ໂອ້ ໄປກິນປາໜອງຂ້ອຍນາຂ້ອຍນັ້ນ ລາວໄປກິນກ່ອນໝູ່ເຈົ້າ. ອັນນີ້ນະ ບໍ່ແມ່ນວ່າຄົນຜູ້ອື່ນ ຂ້ອຍກໍດຽວວ່າໃຜເນາະ. ລາວວ່າມາອີ່ຫຼີໄດ໋ ມາອີ່ຫຼີໄດ໋ ລາວວ່າມື້ອື່ນນັ້ນ. ໂອ້ ບໍ່ບອກຂ້ອຍກໍໄດ້ ແຕ່ໝູ່ເຈົ້າບໍ່ໄປ ຂ້ອຍກໍໄປແລ້ວ ຂ້ອຍຈັກແລ້ວປານນີ້ນັ້ນ. ຂ້ອຍເຮືອລາວປັບໂລດແລ້ວບາດນີ້ນັ້ນ. ບໍ່ຍາກດອກອັນນີ້ນັ້ນ. ໂອ້ ໂອ້ຍ ມັນງ່າຍ ມັນງ່າຍແລ້ວບາດນີ້. ຄິດວ່າໃຜແມ່ນບໍ່? ຮະ? ນອນຫຼັບຢູ່ບໍ່ມື້ແລງນີ້? ໂຢ ຢາກຈະໄປແຮງ ບໍ່ຫຼັບກໍຊິພິນອນແລ້ວເນາະ. ຊິຫາຢານອນຫຼັບໄດ້ກິນກ່ອນ. ບໍ່ ຢ້ານວ່າຂາດດົນແລ້ວ ຢ້ານວ່າມັນນອນບໍ່ໄດ້ ຂາດຫຼາຍ. ມັນບໍ່ແມ່ນໄດ໋ ຂາດເຮົາກໍບໍ່ໄດ້ອຶດໄດ໋. ໂອ້ ເຮົາກໍບໍ່ໄດ້ກິນເຂົ້າເຫຼົ້າ ເຮົາກໍໄປກິນເຂົ້າເຫຼົ້າໝູ່ ອຶດຫຍັງເນາະ. ຄູ່ມື້ນີ້ບໍ່ໄດ້ອຶດໄດ໋ ຈະຫາຍ. ຂໍແຕ່ວ່າມັນມີກະເປົາສີເບັງໆນີ້ນັ້ນ ໄປໂລດ ຫົວພຽງນີ້ກໍມີ. ໂອ້ ບໍ່ໄດ້ຍາກ ພຽງຫົວເຂົ່າກໍມີເດີ. ບໍ່ເວົ້າ ແຕ່ວ່າມັນໃຫຍ່ມັນສູງນັ້ນ ເອົາມັນໂລດ ຈະຫາຍເອີຍ. ແຕ່ວ່າເຮົາຍັງມີອັນນັ້ນຢູ່ ຊີວິດຢູ່ ບໍ່ໃຫ້ມັນອຶດຊະ. ຟັງດູເຈົ້າ ບໍ່ມີບັນຫາດອກ. ອັນນີ້ແຫຼະເມຍເມືອນີ້ ໂອ້ຍ ກູຊິໜີຈາກມຶງ ມຶງອັນນັ້ນປານໃດ ມຶງຊິເກັ່ງປານໃດ. ອັນສູເວົ້າ ອັນຈານກ້ອນນີ້ນັ້ນ ຈັກເມຍແລ້ວ ປະໄປບໍ່ຮອດ 20 ມື້ ມີໂລດຜູ້ມານອນນຳນັ້ນ. ໂທເອົາກໍໄດ້ ອາໂຫຼ ຢູ່ໃສນໍດຽວນີ້? ໂອ້ຍ ຢູ່ຫັ້ນຢູ່ນີ້. ເອົ້າ ມາແດ່ກວ່າເອີຍ ມາໜຶ້ງເຂົ້າໃຫ້ກິນແດ່ກວ່າ ຈັກສອງສາມມື້ນີ້ ຊິໃຫ້ດອກຈັກລ້ານຈັກສອງ ບໍ່ໄດ້ຍາກ. ບໍ່ໄດ້ ລັກເມືອກໍມີ. ຫົກເມຍກໍບໍ່ໄດ້ເປຫຍັງ. ຮະ? ເມຍ ຫົກເມຍ ບໍ່ໄດ້ເສຍຫຍັງເລີຍ. ເອົ້າ ເສຍຫຍັງ ເອົາຄືນອີກແລ້ວບໍ່ ຂະດອງ. ເມຍຫ້ວຍລ້ານນີ້ ເຮົາກໍເອົາຄືນນີ້ ເມຍຕາໂອ້ຍນະ ເຮົາກໍເອົາຄືນນີ້. ເມຍຕາໂອ້ຍນີ້ສອງ ແຕ່ເອົາຄືນນັ້ນ. ຍັງບໍ່ໄດ້ເອົາແຕ່ເມຍບ້ານກາງນີ້ແຫຼະ ເມຍບ້ານຫຼັກ 26 ນີ້ເຮົາກໍບໍ່ເອົາ. ອັນໝາກພິກຊິກິນ ຫວດນັ້ນໄຟໄໝ້ເຄິ່ງໜຶ່ງ ອັນຢູ່ໃນເຮືອນນັ້ນ ກໍຍັງບໍ່ຊື້ເມືອ ຄວາມບໍ່ມີນັ້ນ ເຮົາບັດຊິເອົາໄປຫຍັງອີກ. ເຈົ້າ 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 ທັງໝົດຈັກເມຍລວມທັງໝົດນະ? 14 ຜູ້ເມືອປີນີ້ນະ ຜູ້ທີ 14 14 ເມຍ ເອົາ ບັດນີ້ກໍຜູ້ 15 ແລ້ວນີ້. 15 ແຕ່ວ່າເຮົາໄປນີ້ ຮອດ 20 ເມຍພຸ້ນບໍ່ ຈຶ່ງຢູ່ນຳກັນ? ບໍ່ ບໍ່ ໄປນີ້ແຫຼະ ເຮົາຊິເວົ້າຊິໄດ້ກັບໝູ່ໄດ້ ຜູ້ໄປນຳເດີ ແລະກັບອັນສະຫາຍຜູ້ຢູ່ພຸ້ນລະ ແລະຖາມລາວວ່າ ຖ້າເອົານີ້ ເຮົາຊິເວົ້າ ເຮົາຊິເຮັດຈັ່ງຊີ້ໄດ໋ ຖ້າບໍ່ໄດ້ຜິດໄດ້ເລວນີ້ ບໍ່ໄດ້ຜິດບໍ່ໄດ້ຂ້ອງກັນນີ້ ລັກມານີ້ ເຮົາຊິເວົ້າໂລດ ກາງເຖົ້າກາງແກ່ນຳພໍ່ບ້ານນີ້ ຊິໃຫ້ເຮົາສ່ຳນັ້ນ. ຄັນວ່າເຮົາເຕະເຮົາຕີໄລ່ຂ້າໜີຈາກເຮືອນເຮົາສ່ຳນັ້ນ ສັນຍາກັນແມ່ນໂລດ. ຈັ່ງຊີ້ໄດ໋ບາດນີ້ໄດ໋. ເອົາໂຕນີ້ແຫຼະຜູກມັນໄວ້. ຊິເວົ້າ 20 ລ້ານກໍເວົ້າ 50 ລ້ານກໍເວົ້າ. ບໍ່ມີຫົວຕີນ ບໍ່ໄດ້ວ່າຫຍັງ ຫາເວົ້າກັບກັນນີ້ ບໍ່ໃຫ້ມາ. ມີຄວາມຫຍັງ ຄັນວ່າຜິດແລ້ວກໍເວົ້າກັນຊະກ່ອນ. ເຮົາກໍມີອ້າຍມີນ້ອງ ມີພໍ່ບ້ານສະໝຽນ ມີຈຸມີໜ່ວຍ. ຜູ້ນີ້ ຜົວຂ້ອຍນີ້ເວົ້າກັບຂ້ອຍຈັ່ງຊັ້ນຈັ່ງຊັ້ນແມ່ນບໍ່? ຂ້ອຍບໍ່ມັກແລ້ວ ສັ່ງສອນໃຫ້ຂ້ອຍແດ່. ເອົາເຖົ້າແກ່ແນວໂຮມແມ່ນບໍ່? ອ້າຍນ້ອງມາສັ່ງສອນ ດຽວນີ້ ຕອນນີ້ ແຕ່ນີ້ຕໍ່ໄປນັ້ນ ບໍ່ໃຫ້ເຈົ້າເວົ້າແນວນັ້ນ. ຄັນເຮົາຍັງບໍ່ປ່ຽນຄວາມເວົ້າ ອັນຕົວວ່າອ້າຍນ້ອງມາບອກສອນນັ້ນ ຈັ່ງເອົາ ຈັ່ງປາ ເຮົາກໍເສຍໃຫ້. ຖ້າວ່າເຈົ້າເວົ້າແນວນັ້ນອີກ ຄັນວ່າຄາດໝາຍກັນແມ່ນ ເຈົ້າເສຍໃຫ້ລາວແລ້ວ 20 ລ້ານ ມື້ເວົ້າກັນ. ຖ້າເຈົ້າບໍ່ມີຫົວຕີນໄປນອນ ຍັງບໍ່ໄດ້ເວົ້າໄດ້ວ່າ ເຈົ້າລາວເມືອເສຍໃຫ້ລາວ 20 ລ້ານໄດ໋. ຄົນທີ່ວ່າສັນຍາກັນແມ່ນເມຍປະຜົວ ເມຍປະຜົວ ສົມມຸດເຂົາປະເຮົາຈະຫາຍ ເສຍໃຫ້ເຮົາ 20 ລ້ານ. ຖ້າເຮົາປະເມຍ ເຮົາເສຍໃຫ້ເມຍ 20 ລ້ານ. ເອົາແບບນີ້ເລີຍບາດນີ້. ເອົາແບບນີ້ເລີຍບາດນີ້. ເອົາແບບນີ້ແຫຼະບາດ ແນ່ນອນເນາະ. ເວົ້າໂລດ. ນຳເມຍທີ 14 ຄົນ ບໍ່ໄດ້ເຮັດປານນີ້ບໍ່? ບໍ່ໄດ້. ບໍ່ ເອົາແຕ່ຄ່າດອງຄືນ ຄ່າດອງ 10 ລ້ານເນາະ. ເຮົາເສຍ 10 ລ້ານ ເອົາ 10 ລ້ານ. ປະແຕ່ງົວ ຂອງບູດຂອງເຫງົາເຮົາບໍ່ເອົາ. ຄັນວ່າເງິນອັນທີ່ຄາດໄວ້ ອັນເສຍໃຫ້ເມຍນັ້ນ ເສຍໃຫ້ຄືນເຮົາເບິດ. ຄືເມຍຜູ້ນີ້ແຫຼະ ຄັນວ່າເມຍຜູ້ເມືອວາງກີ້ນີ້ ອັນສາວໂຮມນີ້ ຄັນວ່າເຮົາລັງວ່າ ດຽວນີ້ຫັ້ນ ລາວຢາກໃຫ້ເຂົາຝາກມາໃຫ້ເລີຍໄດ໋ຫັ້ນ ມາຢາກສົ່ງເຮົານີ້ ເຮົາຮັກ ລາວບັດລັກເມືອກ່ອນລະ ເມືອຮອດພຸ້ນແລ້ວບັດ ໂອ້ຍ ລາວວ່າ ຂ້ອຍກະເສຍຫາຍກັບເຈົ້ານີ້ ກະໄປຢູ່ນຳເຈົ້າກະເທົ່າໃດເດືອນ ເງິນຊ່ຳນັ້ນແຫຼະກະປະ ລາວວ່າ ເຮົາກະເລີຍປະເລີຍ ຊັ້ນນາ ຈະຫາຍ ບໍ່ແມ່ນວ່ານັ້ນດອກ ບໍ່ແມ່ນວ່າເຮົາອັນນັ້ນດອກ ເຮົາກະບໍ່ແມ່ນກະຕີດຖີບ ເຮົາຄືກັນກັບອັນອີແຍງ ບ້ານຫຼັກ 26 ໂອ້ຍ ເຮົາບໍ່ໄປຖາມຊ້ຳ ອີດິນ ຢູ່ອັນ ບໍ່ແມ່ນວ່າ ຄືກັນກັບໄປເອົາເມຍຢູ່ອັນນີ້ແຫຼະ ສະໝວຍນີ້ ຫຼາຍ ມັນບໍ່ແມ່ນຊິກິນງົວກິນຄວາຍຄືເຮົານີ້ໄດ໋ ແບ້ ໝູ ໂອ້ ແລ້ວໄປ ເອົາມາໂລດ ຄືງ່າຍແທ້ເນາະ ບໍ່ ໄປເອົາແຕ່ລະຄົນນີ້ ຍັງມີກິນອັນດອງແຕ່ອັນ ອີຮຸ່ນນີ້ ບ້ານກັງນີ້ ກິນດອງອັນນີ້ ເສຍກະເສຍຫຼາຍກວ່າໝູ່ເບິດ ໂອ້ ເມຍຜູ້ນີ້ນະ ນອກຫັ້ນແຫຼະ ໂອ້ຍ ບໍ່ໄດ້ເວົ້າອັນນັ້ນດອກ ຄັນວ່າ 20 ບໍ່ເກີນ 10 ລ້ານນະນີ້ 10 ລ້ານ ແບ້ໂຕໜຶ່ງ ໝູໂຕໜຶ່ງ ມື້ຂໍນະໝູໄດ໋ ມື້ກິນແລ້ວແມ່ນແບ້ ແບ້ນີ້ມັກກວ່າແນວອື່ນເບິດ ແຖວນັ້ນນະ ບໍ່ໄດ້ກິນແບ້ເລີຍ ໂອ້ຍ ຄືກັນແຫຼະເນາະ ລາຄາບໍ່ໄດ້ສ່ຳງົວສ່ຳຄວາຍ ບໍ່ແຫຼະ ໂຕໜຶ່ງກະລ້ານໜຶ່ງ ລ້ານປາຍໂຕນັ້ນ ນີ້ເດ້ນີ້ ໃຫຍ່ໆ 2 ລ້ານເນາະ ເຮົາໄປອັນບ້ານນັ້ນ ອັນນີ້ເດ້ ໄປກັບທິດອ່ອງນີ້ ເຫັນບໍ່ ເຮົາຂ້າມລົດ ຂ້າມຫຍັງ ຂ້າມຫ້ວຍ ຂ້າມໝູ່ ໄປແລ້ວມື້ຂໍນັ້ນ ເຂົາວ່າກິນແບ້ ເຮົາກໍຊື້ແບ້ລ້ານ ຂໍແລ້ວບໍ່ໄດ້ ເປັນຫຍັງບໍ່ໄດ້? ບໍ່ໄດ້ຍ້ອນເຂົາບໍ່ຮັບອັນ ຮີດເຮົາ ຮີດເຮົາ ເຄື່ອງສີ່ ເສື່ອສີ່ ໝອນສີ່ ສາດສີ່ ແພສີ່ ໃຫ້ແຕ່ເຮົາຮັບຜູ້ດຽວບໍ່? ບັດຮອງໝູ່ເຮົາຮັບເບິດ ບັດຮອງເຮົາໝູ່ບໍ່ຮັບ ເປັນໄປບໍ່ໄດ້ ບັດເນາະ ໂອ້ຍ ຫຼາຍຢ່າງນະ ເວົ້ານຳນະ ເປັນອັນ ອີສັງຂອງເຂົານັ້ນ ອັນນັ້ນນະ ເປັນຖ້ວຍ ເປັນບ່ວງ ເປັນອັນ ປາດໂທ້ ຫຼາຍອີ່ຫຼີນັ້ນ ໄກ່ອີກກະ 15 ໂຕ ພຸ້ນແຫຼະ ຮີດເຈົ້ານີ້ນະ ເອົາແຕ່ໄກ່ນ້ອຍກໍບໍ່ໄດ້ ເອົາແຕ່ຊ່ຳກາ ໂອ້ໂຫ ຊ່ຳກາຂຶ້ນໄປ ໂອ້ ເຮົາກໍຮັບ ຜູ້ພີ່ຕ້ອງຊ່ຳ